ດຣ. ກໍຈັງ ຊ່ຽວຊານຂັ້ນ 2 ພະຍາດຊຶມເຊື້ອເຂດຮ້ອນ ໂຮງໝໍມະໂຫສົດ ໃຫ້ຄວາມຮູ້ກ່ຽວກັບພະຍາດໄຂ້ເລືອດດຳ, ການຕິດຕໍ່, ອາການ ແລະ ວິທີປ້ອງກັນພະຍາດໄຂ້ເລືອດດຳວ່າ. ຢູ່ບ້ານເຮົານີ້ມີພະຍາດໄຂ້ເລືອດດຳນີ້ລະບາດເນາະ ແລ້ວກໍມີການເຈັບເປັນ ແລ້ວກໍເສຍຊີວິດ. ພະຍາດໄຂ້ເລືອດດຳແມ່ນພະຍາດໜຶ່ງທີ່ຕິດເຊື້ອ ເຂົາເອີ້ນວ່າເຊື້ອແບັກທີເຣຍເນາະ, ເຊື້ອສາເຫດກໍຄືເປັນ Bacillus anthracis ມັນຢູ່ໃນທຳມະຊາດ, ຖ້າມັນອອກມາຈາກດິນ ຈາກທຳມະຊາດ ມັນຈະເປັນສະປໍຂຶ້ນມາ ແລະ ມັນທົນທານຕໍ່ສະພາບແວດລ້ອມ. ການຂ້າເຊື້ອໂຕນີ້ມັນຂ້າໄດ້ຍາກນະ ແລ້ວມັນສາມາດມີຊີວິດຢູ່ໄດ້ຫຼາຍປີ ຮອດ 10 ປີໄດ້. ຖ້າວ່າຄົນ ແລະ ສັດໄປສຳຜັດກັບເຊື້ອໂຕນີ້ ກໍສາມາດເກີດເປັນພະຍາດຂຶ້ນມາ, ເຂົາເອີ້ນວ່າເປັນພະຍາດໄຂ້ເລືອດດຳຂຶ້ນມາ. ຢູ່ບ້ານເຮົາສ່ວນຫຼາຍມັນຈະໄປສຳຜັດກັບສັດທີ່ວ່າຕິດເຊື້ອ ແລ້ວກໍກິນສັດທີ່ວ່າຕິດເຊື້ອພະຍາດໄຂ້ເລືອດດຳນີ້ ຄົນສາມາດຕິດໄດ້ງ່າຍທີ່ສຸດເລີຍເນາະ. ພະຍາດໄຂ້ເລືອດດຳມັນຕ້ອງເບິ່ງຢູ່ໃນຄົນ ແລ້ວກໍຢູ່ໃນສັດ. ຖ້າວ່າຢູ່ໃນສັດນີ້ ເຮົາຈະເບິ່ງສັດວ່າ ບາງເທື່ອສັດນີ້ເຫງົາບໍ່, ບໍ່ກິນເຂົ້າບໍ່, ບໍ່ກິນຫຍ້າບໍ່ ອີ່ຫຍັງຕ່າງໆເນາະ. ແລະ ບາງເທື່ອມັນກໍຕາຍແບບກະທັນຫັນ ໂດຍເຮົາບໍ່ໄດ້ສັງເກດ. ຫຼັກໆກໍຄືສັດທີ່ວ່າຕາຍຫັ້ນອາດຈະມີເລືອດດຳ ທີ່ວ່າບໍ່ກ້າມ ແລ້ວອອກມາຈາກປາກບໍ່, ຈາກດັງບໍ່ ຫຼືວ່າອອກມາຈາກຮູທະວານໜັກ. ອັນນີ້ແມ່ນອາການຂອງສັດເນາະ. ແຕ່ວ່າຖ້າວ່າແມ່ນຄົນເຮົາ ມັນແລ້ວແຕ່ມັນໄປແຕະຕ້ອງຢູ່ພາກສ່ວນໃດຂອງຮ່າງກາຍເຮົາ. ໂດຍສະເພາະແຕະຕ້ອງຫຼາຍທີ່ສຸດກໍຄືຢູ່ຜິວໜັງ. ພະຍາດໄຂ້ເລືອດດຳນີ້ເຂົ້າທາງຜິວໜັງເຂົ້າໄປ ມັນຈະເຮັດໃຫ້ຜິວໜັງເຮົາມັນໂນຂຶ້ນເນາະ. ທຳອິດ 2-3 ມື້ຕໍ່ມາອາດຈະພຸ່ງເປັນນ້ຳໃສ ຫຼືເປັນໜອງຂຶ້ນມາ. ຕໍ່ໄປຈະຕົກເກັດດຳ, ຕຸ່ມນີ້ຈະບໍ່ເຈັບ. ຖ້າວ່າຢູ່ໃນຜິວໜັງຈະມີອາການຈັ່ງຊີ້ນະ. ຖ້າມັນໄປແຕະຕ້ອງຢູ່ໃນລະບົບລະລາຍ, ສົມມຸດເຮົາກິນເຂົ້າໄປ ມັນບໍ່ຢູ່ໃນຜິວໜັງ ແຕ່ມັນເຂົ້າໄປໃນຮ່າງກາຍ, ມັນຈະເຮັດໃຫ້ຄົນເຈັບນີ້ອິດເມື່ອຍ, ບໍ່ຢາກເຂົ້າ, ຕໍ່ໄປຈະເຈັບທ້ອງ, ຖອກທ້ອງ, ປວດຮາກ. ຖ້າມັນໄປແຕະຕ້ອງຢູ່ປອດເນາະ, ຈະເຮັດໃຫ້ທຳອິດຈະມີອາການຄືເປັນໄຂ້ຫວັດ, ເປັນໄຂ້, ເປັນໄອ, ເຈັບປວດຕົນໂຕເນາະ. ຕໍ່ມາຈະເຮັດໃຫ້ໄອຫຼາຍຂຶ້ນ, ຫັນໃຈຝືດເນາະ, ມີອາການຂອງອັກເສບປອດຮຸນແຮງ ແລະ ຖ້າເຮົາບໍ່ໄດ້ປິ່ນປົວຮັກສາດີ ມັນຈະເສຍຊີວິດໄດ້ໃນປະມານ 90 ເປີເຊັນຂຶ້ນໄປເນາະ, ຖ້າໄປແຕະຕ້ອງປອດ. ເຮົາຮູ້ສຶກວ່າ ໜ້າສົງໄສ ໜ້າຈະເປັນພະຍາດໄຂ້ເລືອດດຳນັ້ນແຫຼະ. ອັນນີ້ເຮົາບໍ່ຄວນຢູ່ໃກ້ກັບຄອບຄົວເນາະ ແລະກໍໄປຫາແພດໝໍທີ່ວ່າຢູ່ໃກ້ ເພື່ອບົ່ງມະຕິວ່າເຮົາເປັນພະຍາດໄຂ້ເລືອດດຳບໍ່ ເພື່ອປິ່ນປົວໄວເທົ່າທີ່ຈະໄວໄດ້ເນາະ. ຖ້າເຮົາປ່ອຍໃຫ້ມີອາການໜັກ ຫຼືວ່າເຈັບເປັນທີ່ວ່າຮຸນແຮງຂຶ້ນມາແລ້ວ ສາມາດເຮັດໃຫ້ເສຍຊີວິດໄດ້. ຖ້າຫາກວ່າຜູ້ໃດ ອັນທີໜຶ່ງກໍຄືໄດ້ສຳຜັດກັບສັດທີ່ວ່າມີອາການ ຫຼືວ່າສັດທີ່ວ່າຕາຍ, ສອງ ທີ່ວ່າມີອາການທີ່ວ່າເວົ້າມານີ້ ຫຼືວ່າສາມ ກໍຄືໄດ້ຢູ່ໃນຄອບຄົວເຮົາເປັນພະຍາດໄຂ້ເລືອດດຳວ່າຊັ້ນນະ, ເຮົາຄວນໄປຫາແພດໝໍເພື່ອບົ່ງມະຕິ ແລະກໍປິ່ນປົວໃຫ້ມັນໄວເທົ່າທີ່ຈະໄວໄດ້. ຖ້າວ່າຢູ່ໃນສັດ ສົມມຸດວ່າສັດທີ່ວ່າຕາຍເນາະ ເຮົາຕ້ອງເອົາໄປເຜົາ ຫຼືໄປຝັງໃຫ້ມັນເລິກ. ຖ້າຫາກວ່າສັດທີ່ວ່າມັນເຫງົາ ຫຼືມີອາການທີ່ວ່າເວົ້າມາເຖິງຫັ້ນ ໃຫ້ແຍກອອກຈາກຝູງເນາະ, ບໍ່ໃຫ້ຢູ່ຮ່ວມກັນ, ບໍ່ໃຫ້ເຄື່ອນຍ້າຍສັດຢູ່ບ່ອນທີ່ວ່າມັນມີການລະບາດຂອງພະຍາດ. ໄປຫາບ່ອນທີ່ວ່າບໍ່ມີການລະບາດ. ການປ້ອງກັນຢູ່ໃນຄົນສຳຄັນທີ່ສຸດກໍຄື ບໍ່ໃຫ້ກິນຊີ້ນສັດທີ່ວ່າມີອາການ ຫຼືວ່າຕາຍ, ບໍ່ໃຫ້ກິນດິບຫັ້ນແຫຼະເນາະ. ຖ້າວ່າເຮົາກິນດິບນີ້ ເຮົາສາມາດ ບໍ່ແມ່ນຕິດເຊື້ອແຕ່ພະຍາດໄຂ້ເລືອດດຳເນາະ, ບໍ່ວ່າໝູ, ງົວ, ຄວາຍ, ແບ້ ອີ່ຫຍັງຕ່າງໆ ຫຼືວ່າສັດປ່າ ເຮົາກໍສາມາດຕິດພະຍາດອື່ນໆໄດ້ເນາະ. ແຕ່ວ່າຢູ່ບ້ານເຮົາດຽວນີ້ ເຮົາເນັ້ນໄປພະຍາດໄຂ້ເລືອດດຳ. ສະນັ້ນ ດີທີ່ສຸດແມ່ນບໍ່ຢາກໃຫ້ປະຊາຊົນລາວເຮົາກິນຊີ້ນດິບ ຫຼືວ່າກິນລາບດິບວ່າຊັ້ນຊະ, ສ່ວນຫຼາຍມັກຫຼາຍເນາະ. ສະນັ້ນບໍ່ຢາກໃຫ້ກິນດິບຫັ້ນແຫຼະ. ອັນຕໍ່ໄປກໍຄື ຖ້າຫາກວ່າເຮົາຢູ່ໃນຄອບຄົວ ຢູ່ໃນຊຸມຊົນ ມີຄົນເຈັບ ຫຼືວ່າພີ່ນ້ອງທີ່ວ່າເຈັບເປັນ ແຕ່ວ່າເຮົາຈຳເປັນຕ້ອງໄດ້ໄປດູແລຮັກສາ, ເຮົາຕ້ອງໄດ້ປ້ອງກັນເຮົາ, ກໍຄືເຂົາເອີ້ນວ່າເປັນ contact precaution ນະ. ເຮົາຕ້ອງໄດ້ໝັ່ນລ້າງມືເລື້ອຍໆ ຫຼືວ່າ ກ່ອນຊິໄປສຳຜັດຕ້ອງໄດ້ໃສ່ຖົງມື, ຫຼັງສຳຜັດຕ້ອງໄດ້ລ້າງມື, ໃສ່ຜ້າອັດປາກ, ໃສ່ເສື້ອ ເຂົາເອີ້ນວ່າເສື້ອຄຸມ, ເສື້ອກັນເນາະ, ບໍ່ໃຫ້ເຊື້ອພະຍາດຫັ້ນເຂົ້າມາໃນໂຕເຮົານະ. ອັນນີ້ແມ່ນສິ່ງທີ່ວ່າປ້ອງກັນ, ຖ້າວ່າເຮົາຈຳເປັນຕ້ອງໄດ້ໄປສຳຜັດ, ເຮົາຕ້ອງໄດ້ປ້ອງກັນ. ຕາມວິຊາການຂອງແພດໝໍແທ້ເນາະ, ເຖິງວ່າເຫງົາດ້ວຍພະຍາດຫຍັງກໍຢ່າ, ແຕ່ວ່າບໍ່ຢາກໃຫ້ກິນ ວ່າຊັ້ນຊະ, ຖືວ່າຊິເຮັດສຸກກໍຢ່າ, ບໍ່ຢາກໃຫ້ກິນ, ເພາະວ່າກ່ອນເຮົາຊິໄປໄດ້ແຕ່ງໃຫ້ສຸກ, ເຮົາຕ້ອງໄດ້ໄປຈັບ ໄປໃບ ໄປຂົ້ວອີ່ຫຍັງຕ່າງໆຫັ້ນນະ. ສຳຄັນທີ່ສຸດແມ່ນບໍ່ຕ້ອງເສຍດາຍເນາະ, ຖ້າເຮົາຕິດພະຍາດໄປແລ້ວ ມັນເປັນຮຸນແຮງກວ່າສິ່ງທີ່ວ່າເຮົາເສຍດາຍໄປນັ້ນເນາະ. ສົມມຸດວ່າໄກ່ສອງສາມໂຕທີ່ວ່າຕາຍໄປ ຫຼືວ່າເຫງົາໄປ, ເຮົາເສຍດາຍ, ເຮົາເອົາມາກິນ, ເຮົາຕິດພະຍາດ, ເຮົາເຂົ້າໄປໂຮງໝໍນີ້ຍັງໃຊ້ຈ່າຍຫຼາຍກວ່າທີ່ວ່າໄກ່ຫັ້ນຕາຍ ຫຼືວ່າສັດທີ່ວ່າເຫງົາຫັ້ນເນາະ. ເຊີນຊວນປະຊາຊົນທຸກຄົນວ່າໃຫ້ມີສະຕິເນາະ, ຖ້າຫາກວ່າສັດທີ່ວ່າມັນເຫງົາບໍ ຫຼືວ່າຕາຍນີ້ ພະຍາຍາມເອົາໄປເຜົາ ຫຼືເອົາໄປຝັງເນາະ, ບໍ່ຕ້ອງເອົາມາກິນນະ. ຖ້າເຮົາບໍ່ກິນ ເຮົາກໍບໍ່ຕ້ອງເອົາໄປຂາຍໃຫ້ຜູ້ອື່ນເນາະ, ຖ້າເຮົາເອົາໄປຂາຍໃຫ້ຜູ້ອື່ນກິນ ຜູ້ອື່ນກໍຕິດເຊື້ອຄືກັນເນາະ. ອັນນັ້ນຈະມີຜົນຕໍ່ສຸຂະພາບຂອງປະຊາຊົນຄົນລາວເຮົາເນາະ.